ຜູ້ຟັດຟັດ ຜູ້ຕຳຕຳ. ອັນນີ້ຈະເປັນເຮືອນດັ້ງເດີມ ຊົງບູຮານ ມຸງໂດຍ ເຂົາສາບຟາມາມຸງໂຕນີ້ນະ. ສ້າງເຂົ້າໂຄປຶບ ມາສ້າງເຮືອນຫໍຫຼັງນ້ອຍໆ ມາຢູ່ແຄມປ່າ. ຜົວໃໝ່ເມຍໃໝ່ ຄອບຄົວໃໝ່. ເອົາ ສະບາຍດີອີກເທື່ອໜຶ່ງທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານບູ ເຂົາເອີ້ນວ່າບ້ານລະງີ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນນະ. ຢູ່ໃນບັນຍາກາດຍາມເຊົ້າໆມື້ນີ້ ຊາວບ້ານກຳລັງເອົາແຄມອອກມາຕາກ ຂາຍຊື້ຂາຍກັນຕາມລະດູການ ພີ່ນ້ອງເອີຍ. ເມື່ອຍປະອິດອາຕັງ ແຖວນີ້ເອີ້ນອາຕັງເນາະ ແມ່ນບໍ່? ແຖວຊົນເຜົ່າພາກໃຕ້ເຂົາເອີ້ນອາເຕຍ ແຖວນີ້ເອີ້ນອາຕັງນະ. ຈະມີຫຼາຍໄດ໋ ເຂົາເຈົ້າໄປເອົາແຄມ ສວນແຄມ ມີສວນແຄມເປັນຂອງຕົວເອງ ແລ້ວກະໄປເອົາຈາກທຳມະຊາດກະມີອຶດໃນຊ່ວງນີ້ນະ. ຕາມຊຸມເຮົາຂັບລົດມາຕາມສາຍທາງນີ້ ໂອ້ໂຫ ເຕັມ ມີແຕ່ດອກແຄມທັງນັ້ນເລີຍ. ເຂົາເຈົ້າຈະຕາກເຮັດຮາງໄວ້ຈັ່ງຊີ້ແຫຼະ ເພື່ອມີໃຫ້ແບ້ກິນ ມີໃຫ້ງົວກິນນະ. ເນຍ ມັນເຕັມແລ້ວກະຕາກຊະນີນຳ. ອັນນີ້ຄືວິຖີຊີວິດຍາມເຊົ້າ. ລູກໆຫຼານໆນີ້ຈະໄປເອົານະ ຜູ້ທີ່ຫັນແຫ້ງໄປເອົາໄດ໋ ເອົາດອກແຄມ. ໂອ້ ຫຼາຍໄດ໋ ຢາຍກັນຢູ່ນີ້. ອັນນີ້ເປັນເງິນເປັນຄຳນະ ສ້າງລາຍຮັບເພື່ອຊາວບ້ານມື້ລະແສນສອງແສນ ມື້ລະ 100 200 ກວ່າບາດ ປະມານນີ້ນະ. ມັດເປັນຈຸກເປັນຈຸກໄປນີ້ແຫຼະ ມັນແຫ້ງເຂົາເຈົ້າຂາຍກັນກະກິໂລລະ 10 ປາຍພັນກວ່າດົງນະ. ມີແຕ່ໃຊ້ເງິນດົງ ແລ້ວກໍໃຊ້ເງິນກີບນະຢູ່ບ້ານ. ເຖິງວ່າໄມ່ມີໄຟຟ້າໃຊ້ກໍຕາມ ເຂົາເຈົ້າຈະໃຊ້ແຜ່ນໄຟຟ້າໂຊລາເຊວນະ ພະລັງງານແສງຕາເວັນເດ້ ເອົາມາວາງໄວ້ຢູ່ນີ້ໄດ໋ ເພື່ອສາກໂທລະສັບ. ໂທລະສັບກະອອກໄປຢູ່ເນາະ ແລ້ວແມ່ນດາວໂຫຼດໄວ້ ສຳລັບວິດີໂອດາວໂຫຼດໄວ້ ເອົາມາເບິ່ງຢູ່ເຮືອນ. ເອີ ຕາກຢາງຢາຍກັນຢູ່. ອັນນີ້ຄືສະມາຄົມຕຳເຂົ້າ ບັນດາລູກໃພ້ອັນນີ້ ບັນດາລູກໃພ້ຫຼາຍໆຄົນມາຕຳຢູ່ນີ້ແຫຼະ. ອໍ ພຸ້ນ ໂຮງສີບູຮານ. ຜູ້ຟັດຟັດ ຜູ້ຕຳຕຳ. ອັນເດ ຈັ່ງຊີ້ເດ້ ເຮືອນເຂົາເຈົ້າໂລ່ງແບບນີ້ລະ ເຮືອນເຂົາເຈົ້າມີຫ້ອງນອນເດີພໍ່ແມ່ພີ່ນ້ອງ. ເຂົາເຈົ້າຈະ ໂຕນີ້ຈະເປັນເລົ້າເຂົ້າ ເລົ້າເຂົ້າເດ້. ໂຕນີ້ກໍຈະເປັນເລົ້າເຂົ້າຄືກັນ. ກຽມຊິໄປຢັດເດີະແລ້ວນີ້ເນາະ ຊິໄປຢັດເດີະແລ້ວເນາະ. ຢັດເດີະຕັກນ້ຳນີ້ເດ້ ຍັງໃຊ້ອັນກະເຕາະສະບູນີ້ຢູ່ໄດ໋. ໝາຍເຖິງວ່າຊົນນະບົດດັ້ງເດີມ ດັ້ງເດີມ. ເດາະສະລໍຕົງໃນເນາະ ເດາະສະລໍ ເຂົາເອີ້ນວ່າຊູສະລໍ. ພຸ້ນ ຜູ້ໄຮ່ໄຮ່ແລ້ວ ຜູ້ໄຮ່ໄຮ່ແລ້ວເນາະ ແລ້ວກໍຍ່ຽມໆແລ້ວ. ອັນໄອ້ ອັນໄຫ້ຕາຕອງເຈີ ອັນເຈາະທາງໃນ. ພາສາປາກເວົ້າແຖວນີ້ຈະເປັນພາສາຕຣີ. ເບິ່ງຫວຽດນາມນີ້ຈະ ເຂົາເອີ້ນວ່າ ວັນກ່ຽວ ບຣູວັນກ່ຽວ. ແຕ່ພາສາລາວເຮົານະ ເບິ່ງລາວເຮົານະຄືພາສາຕຣີ. ສອງຄົນ. ສະຫຼຸບ ມັນຄືວິຖີຊີວິດຍາມເຊົ້າ ພໍ່ແມ່ພີ່ນ້ອງເອີຍນະ. ຂ້ອຍຊິພາທຸກຄົນຍ່າງເລາະບ້ານ ເລາະໄປເລື້ອຍໆນະ ຕາມອາຄານສະຖານທີ່ ພາທ່ຽວຊົມໝູ່ບ້ານລອບໆເບິ່ງ ພໍ່ແມ່ພີ່ນ້ອງ. ເຂົາເຈົ້າສ້າງສາເຮືອນຫໍ ໂອ້ ທັນສະໄໝແຖວນີ້. ອັນນີ້ມີເຮືອນແປ້ນຫຼັງໃຫຍ່ໆໄດ໋. ເອົາ ເບິ່ງນີ້ຄົນຫຼາຍຢູ່ນີ້. ລົດຈັກນີ້ຄັກ ແຕ່ງແບບນີ້ເລີຍ ສ່ຳຊິລຸຍ ບ້ານສວນ. ຕາຈ້າ ຕາຈ້າມະນາຍ ເອົາໄປເຮັດອາຫານເນາະ ແກງກິນ ແກງມະໝີ່ກິນ. ອັນນີ້ປຸກສ້າງເຮືອນຫໍຫຼັງໃໝ່. ບ້ານສວນເອີຍ ອັນນີ້ຄືຄວາມສາມັກຄີຂອງໝູ່ບ້ານ ເວລາເຮັດເຮືອນ ປຸກສ້າງເຮືອນນີ້ ກໍຊິຊ່ອຍກັນຈັ່ງຊີ້ແຫຼະນະ. ຊ່າງນີ້ກະແບບພື້ນບ້ານພີ່ນ້ອງເອີຍນະ ບໍ່ໄດ້ຈ້າງຊ່າງມາແຕ່ບ່ອນອື່ນບ່ອນໄກເຮັດເຮືອນ ເອົາໄອເດຍເຂົາເຈົ້າເອງເລີຍ. ອັນນີ້ນ້ຳຄືນ້ຳດື່ມທີ່ເຂົາເຈົ້າດື່ມນີ້ເປັນນ້ຳຊາໄດ໋ນີ້ ນຳມາແຕ່ຫວຽດນາມພຸ້ນໄດ໋ນີ້. ນີ້ ພາສາຫວຽດເຂົາເອີ້ນຕາ ແຈຕາ ເຂົາຈະກິນນ້ຳຊາຕະຫຼອດ. ນັ່ງລົມກັນກາງຄືນກະໄດ້ດື່ມນ້ຳຊາ. ອ້າວ ເຮັດ ໄດ້ເຮືອນງາມ ເຮັດເຮືອນໃໝ່. ອີກຕໍ່ໜ້າໄປນີ້ກະເຮືອນແບບນີ້ກະຈະມີຄ່ອຍເຫັນແລ້ວລະ ປະມານ 10 ປາຍກວ່າປີຕໍ່ໜ້າກະມີເຫັນແລ້ວໄດ໋. ແຕ່ວ່າຄົກຕຳເຂົ້ານີ້ຄືຊິຍັງຄຽງຄູ່ກັບຊີວິດບັນດາພີ່ນ້ອງເຮົາຍັງຢູ່ນະ ເພາະວ່າໄຟຟ້ານີ້ຍັງດົນເພື່ອຊິມາຮອດບ້ານນີ້. ໂອ້ ເຂົາກໍຊ່ອຍກັນດີ. ເອົາ ຄັກເນາະ ຂອງເມື່ອຍນະ ໄມ້ກະວ້ອຍບໍ່? ແມັກໂຄເນາະ ແມ່ນບໍ່? ເຮັດຫຼິ້ນແມັກໂຄເດ້ນີ້. ເຮັດແມັກໂຄມາແລ້ວເຮັດ. ອໍ ນີ້ຜູ້ນ້ອຍນີ້ຄືກັນນີ້ ເຮັດແມັກໂຄຄືກັນເດ້ນີ້. ແມັກໂຄນີ້ ໄມ້ກະວ້ອຍ ພາສາບຣູເອີ້ນໄມ້ກະວ້ອຍ. ກະວ້ອຍນີ້ຄືກວັກ. ຈິນຕະນາການເນາະ. ມັນບໍ່ມີຂາຍ. ມີເຄີຍເຫັນແລ້ວກໍເຫັນແບບ ດົກນາວແກ ຊ່ວຍສົມບູນຢູ່ບໍ່? ອໍ ດົງສົມບູນ ເຮືອນພໍ່ສົມບູນ ເຮັດເຮືອນໄມ້ ເຮືອນແປ້ນ. ໂອ້ ເພື່ອຊິໄດ້ໄມ້ລົງມາແຕ່ພູນີ້ບໍ່ງ່າຍ ເອົາຄວາຍແກ່ລົງມານີ້. ສັງເກດບໍ່ເຫັນລົດໄຖເນາະ. ລົດໄຖມີຈັກຄັນນະຢູ່ນີ້ເດ້. ເສັ້ນທາງ ໂອ້ ເຂົາເຈົ້າຫາກະບຸກເບີກມາແລ້ວ ເຮົາມາງ່າຍນີ້. ເສັ້ນທາງມັນເປັນໂຊກເປັນເຫວ ເອົາລົດໄຖມາຍາກ. ເດ້ ຈັ່ງຊີ້ລະ ເຮືອນແປ້ນນີ້ກະປຸກນ້ອຍໆ ພໍໄດ້ຢູ່. ແຕ່ລະຄອບຄົວນີ້ ຕົວຢ່າງວ່າຄືສ້າງຄອບຄົວປຶບ ແລ້ວກະແຍກເຮືອນເລີຍ ແຍກຄອບຄົວເລີຍ ມາຢູ່ແບບນີ້ໄດ໋. ຕະແຄມຕະເຄິງຢ່າງຢາຍໄປ ມັນວິຖີຊົນນະບົດທີ່ລຽບງ່າຍ. ອັນນີ້ຈະເປັນເຮືອນດັ້ງເດີມ ຊົງບູຮານ ມຸງໂດຍ ເຂົາສາບຝາມາມຸງໂຕນີ້ນະ ສາບຝາມາມຸງ ກໍຄືເອົາໄມ້ພຸງໄມ້ພາງ ເຮັດເປັນຝາ ສັບໆ ແລ້ວສານເປັນຝາກະດາດ ແລ້ວກໍແອ້ມ ກໍຢູ່ໄປຈັ່ງຊີ້ນະ. ກະອາຍຸການໃຊ້ງານນີ້ກໍປະມານ 2 ປີປາຍຫາ 3 ປີ ມັນກໍເດາະໄປຕາມການເວລາມັນ ເພາະວ່າຜ່ານແດດຜ່ານຝົນໄປໃນແຕ່ລະປີ. ຢູ່ເບື້ອງນັ້ນກໍຈະເປັນຄອກແບ້ຄອກໄກ່ ເຂົາເຈົ້າກໍໃຊ້ສານເອົາແບບນີ້ແຫຼະ. ເດ້ ແບບດັ້ງເດີມຫຼາຍພີ່ນ້ອງເອີຍ. ເບື້ອງນີ້ກໍຈະເປັນທ່ວານ ທ່ວານຍັງມຸງດ້ວຍຫຍ້າຢູ່ ຕິດແປະກັບບ້ານປ່າບ້ານດົງທຸກຄົນ. ຜູ້ເຮືອນຫຼັງນັ້ນກໍເປັນບູຮານດັ້ງເດີມຄືກັນ ມຸງຫຍ້າຫຼັງນັ້ນ. ເອົາ ຄອບຄົວທີ່ທຸກຍາກກໍຍັງຫຼາຍທຸກຄົນ. ສ່ວນຫຼາຍເຂົາເຮັດໄຮ່ນີ້ກຸ້ມຢູ່ກຸ້ມກິນນະແຖວນີ້. ເສັ້ນທາງໂຕນີ້ກໍຈະໄປພຸ້ນລະ ໄປສູ່ຫ້ວຍອີກສາຍໜຶ່ງ ປູ້ນຢູ່ເທິງພຸ້ນນະ ເປັນບ່ອນທຳມາຫາກິນຂອງເຂົາເຈົ້າ. ນີ້ເດ້ ເຮືອນຫຼັງນີ້ກະກຽມໄມ້ໄວ້ໄດ໋ ເຕັມກອງຕາລາງເຮືອນນີ້. ດອກແຄມກໍເຕັມຊານເບື້ອງນັ້ນນີ້. ອັນນີ້ຄືໄຟເຂົາເຈົ້າ ໄຟຟ້າ. ອັນນີ້ໄດ໋ ຍາມຕອນສວາຍໆ ເຂົາເຈົ້າຈະເອົາໝໍ້ໄຟມາແປະໃສ່ນີ້ ແລ້ວກໍສາກນະ ສາກເລີຍ. ແລະຍາມກາງຄືນເຂົາເຈົ້າກໍເອົາຂຶ້ນໄປໄຕ້ໃສ່ດອກໄຟ ເຮັດເພື່ອມີແສງສະຫວ່າງ. ພຸ້ນ ຄອກໄກ່ເຂົາ ໄອເດຍ ໂອ້ໂຫ ໂມເດີນ ຫຼັງຄາໂມເດີນພີ່ນ້ອງ. ຫຼັງຄານັ້ນກໍຈະເປັນເຮືອນທີ່ວ່າຄອບຄົວ ຜົວໃໝ່ເມຍໃໝ່ ສ້າງຄອບຄົວໃໝ່ ກໍເລີຍມາປຸກເຮືອນຢູ່ພີ້ ຢູ່ເນາະໆໝູ່ແດ່ນະ ເພື່ອຄວາມເປັນສ່ວນໂຕ ວ່າຊັ້ນຊະ. ນີ້ ຕົ້ນໄມ້ກິນໝາກພີ່ນ້ອງ ໄດ້ຍິນສຽງນົກຮ້ອງແຊວໆຍາມເຊົ້າ. ຕົ້ນໝາກມີ້ນີ້ຫຼາຍກວ່າໝູ່ ເຂົາເຈົ້າດຸໝັ່ນໄດ໋ ມັກປູກຕົ້ນໄມ້ກິນໝາກ. ໂອ້ ອັນນີ້ເຮັດເຮືອນໃໝ່ ຈັກຊີ້ໄດ໋ ສ້າງຄອບຄົວໃໝ່ປຶບ ຕ້ອງຍ້າຍເຮືອນມາປຸກ. Đông mày kìa. Mày ở bên này. Đun nó ở bên này. Đun nó ở bên này. Một tuần. Cờ đông lắm mày. Cờ đông lắm. ເອົາເມຍລາວມາຢູ່ພີ້ເລີຍ ຄັກເນາະ. ເປັນເຮືອນຫໍຫຼັງໃໝ່. Đun nó mày cờ đông. Bơi tê. Ít pă lẹ, ít tầng vịt này. ເປັນນັກຮຽນເກົ່າຂ້ອຍທີ່ຢູ່ບ້ານມະນາຍ ມາເອົາເມຍຢູ່ບ້ານນີ້ນະ ສ້າງຄອບຄົວຢູ່ນີ້ ກໍເລີຍໄມ່ໄດ້ເອົາເມຍມາເຮືອນພຸ້ນນີ້ ກໍເລີຍປຸກເຮືອນຫຼັງນ້ອຍໆຢູ່ກັບເມຍສອງຄົນໄດ້ ແລະ ດົງຢາກູນມາ ຢູ່ປືນ ຢູ່ລຸ່ມພຸ້ນ. ເອົາເດ້ ສູ່ບ້ານ ແຕ່ມີແມ່ນສູ່ຢູ່ກັບພໍ່ເຖົ້າແມ່ເຖົ້າ ສ້າງຄອບຄົວປຶບ ມາສ້າງເຮືອນຫໍຫຼັງນ້ອຍໆ ມາຢູ່ແຄມປ່າ ຜົວໃໝ່ເມຍໃໝ່ ຄອບຄົວໃໝ່ ເຮືອນໃໝ່. ເອົາ ເຮັດເຮືອນຢູ່ພີ້ລະ ຕັ້ງຢູ່ແຄມປ່າ ມັນກະເຢັນດີນະ ທ່າມກາງຮົ່ມໄມ້ ຕົ້ນໄມ້ກິນໝາກຫຼາຍໆ. ຕົວນັ້ນຈະເປັນຄອກແບ້ຂອງເຂົາ. ເອົາ ແຕ່ກໍຍັງມີນ້ຳລິນຢູ່ໄດ໋ ນ້ຳລິນໄຫຼມາແຕ່ປ່າແຕ່ດົງພຸ້ນແຫຼະ. ອັນນີ້ຄືຈິນຕະນາການຂອງເຂົານີ້ ຊິເຮັດໜອງສະລ້ຽງປາ ຊິລ້ຽງປາດຸກບໍ່ນີ້ ຂຸດໄອເດຍຂອງເຂົາ. ແຕ່ວ່າໄມ່ຮູ້ວ່ານ້ຳນີ້ຊິກຸ້ມບໍ່ ນ້ຳລິນເຂົາປ່ອຍໄຫຼຕະຫຼອດເລີຍ. ນ້ຳນີ້ໜ້າຈະເປັນນ້ຳສ່ວນໂຕ ນ້ຳສ່ວນໂຕທີ່ເຂົາເຈົ້າຊື້ທໍ່ຕໍ່ມາແຕ່ປ່າພຸ້ນລະ ມາແຕ່ພູ ພູຕົ້ນນ້ຳ. ເສັ້ນທາງຕອນນັ້ນຍາວໄປພຸ້ນເດີ ຮອດບ້ານລະແຕບ ຈະມີໂຮງຮຽນປະຖົມສົມບູນແຫ່ງໜຶ່ງຢູ່ນີ້ ຢູ່ພຸ້ນແຫຼະໂຮງຮຽນ ພໍ່ຄ້າຊາວຂາຍຫວຽດນາມ ເຈີ ເກະຈູ ເກະເປາະຈູລະແຕບ. ນ້ຳບ້ານເຊຍນີ້ເນາະ ລ້ຽງປາເດ້ ໜອງລ້ຽງປາ. ນ້ຳລິນລະເບີນເນາະ ເບີນນ້ຳລິນຫັ້ນ ໄຫຼຕະຫຼອດ 24 ຊົ່ວໂມງ. ຮະ ຜູ້ເລີບໍ່ໄດ້ໄປຕັກນ້ຳຫ້ວຍກໍຕັກນ້ຳຢູ່ນີ້ມາກິນ. ໂອ້ ຄັກເວີຍບ້ານນີ້ ທຳເລໝູ່ບ້ານງາມ. ຄັກ ເຮືອນເຂົາຈຸ້ມເຈ້ແຖວນີ້ລະ ຢູ່ກັນແບບເປັນກຸ່ມເປັນກ້ອນ ຄອບຄົວໃຫຍ່ເຂົາເອີ້ນວ່ານະ. ຜູ້ເລີແຕ່ງງານໄປແລ້ວກໍຄືຂ້ອຍເວົ້າແຫຼະ ຕ້ອງໄດ້ລຸນີ້ ຕ້ອງໄດ້ຄູ່ຜົວເມຍໃໝ່ ຕ້ອງໄດ້ເຮັດເຮືອນນ້ອຍໆໄວ້ ເພາະວ່າເຂົາເຈົ້າມີຫ້ອງນອນ ມີຄວາມເປັນສ່ວນໂຕ ກໍເລີຍໄດ້ປຸກຕູບຢູ່. ແຕ່ວ່າມີລົດຈັກແລ່ນຜ່ານໄປມາວຶນວັນວຶນວັນຢູ່ນະແຖວນີ້. ບ້ານເຮືອນນີ້ກໍປະມານ 30 ປາຍກວ່າຫຼັງຄາມັ້ງ. ໂອ້ ຢູ່ເບື້ອງນັ້ນກໍຕິດຈອດກັບແຄມປ່າ. ໄປ ເຮົາຊິພາທຸກຄົນຍ່າງໄປເລາະຊົມເບິ່ງ. ຈັ່ງຊີ້ແຫຼະ ກິດຈະກຳຍາມເຊົ້າທຸກຄົນນີ້ ຄັກນະ. ປີລະເທື່ອຂ້ອຍມາບ້ານນີ້ ປີກາຍນີ້ກໍມາກັບບ່າວນົດພາເລາະ. ຫາບນ້ຳຫາບໃນມາແລ້ວ. ບັນດາພໍ່ຄ້າຊາວຂາຍສ່ວນຫຼາຍເປັນຄົນຫວຽດນາມທີ່ເຮົາມາຊື້ຂາຍກັນແຖວນີ້ ຊື້ເຄື່ອງປ່າຂອງດົງ. ໂອເຄ Giật đỡ mày không? Nãy đồng mày. Lự kìa. Nè, nãy không? ບໍ່ໃຫ້ ອັນນີ້ຊິໄດ້ ບໍ່ຢັດເດີລະ ປົວເລີຍກ່ອນນີ້ ກ່ອນເອົາກ່ອນ ສົ່ງເສີລຸໄປຕັກນ້ຳ ແລ້ວກະລ້າງໜ້າ ຊັກເຄື່ອງເລີຍ. ອັນນີ້ຊິໄດ້ ອົາລູກເອົາເຕົ້ານະ ເອົາຕົວລອດທຸກຄົນ ຍຸກເອົາຕົວລອດ. ເອົາ ຊ່ວງຮອດລະດູການຖາງໄຮ່ກໍຄື ຊ່ຳນີ້ມີເຫັນຄົນແລ້ວເດ້ ຢູ່ໃນໝູ່ບ້ານນະ ເຂົາເຈົ້າຈະເຕັມກັນຢູ່ປ່າພຸ້ນແຫຼະ. ບ້ານເຮືອນນີ້ຖີ່ໆ ແລ້ວເຮົາຊິຍ່າງເລາະໄປທາງນີ້. ຜູ້ສາວໜ້ອຍໄດ໋ແຖວນີ້ ເພາະວ່າວົງມັນແຄບ ເຂົາເຈົ້າບໍ່ໄດ້ໄປຊື່ເລີຍລະ ລົມກັນ ມັກຮັກກັນ ແລ້ວກະແຕ່ງງານເລີຍ. ແຕ່ເກນຍັງໜຸ່ມທຸກຄົນ ຍັງໜຸ່ມນ້ອຍ. ສະຖານທີ່ແຖວນີ້ ເຂົາເຈົ້າລ້ຽງນົກເຂົາ ກຸກກຸກກຸກ ຍັງຈະຟັງສຽງມັນຂັນໃນຍາມເຊົ້າ. ໄປ ເດັກນ້ອຍຫຼາຍໆເດ້ ນີ້ ມະມ່ວງກຳລັງເລີ່ມເປັນຟົດເປັນຟອຍນະ. ໂອ້ ເບິ່ງນັ້ນກໍຍັງຕຳເຂົ້າ. ສ່ວນຫຼາຍເປັນຜູ້ເປັນແມ່ນີ້ ລູກສາວເມືອເຮືອນຜົວເມືອແລ້ວກໍຈຳເປັນຕ້ອງໄດ້ຕຳໄໝ ຕຳເຂົ້າເອງ. ມຸມນີ້ຄັກນະ. ອໍ ຟັງເພງຄັກເນາະ. ໂອ້ ມີຄວາມສຸກ ຫວີຜົມຕ່ອຍໆ ເປີດເພງຟັງຢູ່ໄດ໋. ອັນນີ້ຄືຄວາມສຸກຂອງເຂົານະ. ໂອ້ ບ້ານເຮືອນ ຄັກໆໆ. ອັນນີ້ຈະເປັນຄອກໄກ່ຂອງເຂົານະ. ນີ້ຄອກໄກ່ນີ້ຄັກໄດ໋ ສັບເອົາຝາໄມ້ພຸງໄມ້ພາງມາມຸງ. ອັນນີ້ຄືກະເບື້ອງຂອງເຂົານະ ບັນຈຸໄກ່ກໍປະມານ 100 ປາຍກວ່າໂຕ. ຢູ່ກັນແບບລຽບງ່າຍ. ໂອ້ນ ອາຈໍແຢ່ນແຫຼະ ອາຈໍແຢ່ນອະລຶກ. ນີ້ ປ່ອຍເລີຍເນາະ. ຜູ້ຄວາຍເຖິກໂຕນີ້ຈະເປັນຄວາຍດອນ. ອັນນີ້ຄືແຮງງານລາກແກ່ຂອງເຂົາ. ເອົາໄມ້ລົງມາເຮັດເຮືອນ ເອົາໄມ້ລົງມາແຕ່ພູນີ້ ໃຊ້ເພິ່ນນີ້ລະ ໃຊ້ແຮງງານສັດລາກແກ່ໄມ້ມາຈາກພູນະ ໄມ້ພຸງ ໄມ້ພາງ ໄມ້ໂຮ ໄມ້ໂສນ ອາໄສກຳລັງສັດນີ້ແຫຼະນະ ແກ່ລົງມາ ເພາະວ່າຄົນເຮົານີ້ມີແຮງທີ່ຈະແບກຫາບລົງມາ. ໂຕນ້ອຍໆນີ້ຈະເປັນຕູບຮ້າງໆ ນີ້ຈະເປັນບ່ອນເຂົາເກີດລູກເດ້ນີ້. ແມ່ຍິງຊົນເຜົ່ານີ້ເຂົາເຈົ້າເກີດລູກແບບທຳມະຊາດແຖວນີ້ ເກີດລູກຢູ່ນີ້ ຢູ່ຄ້ຳໄຟຢູ່ນີ້ນະ ເຂົາເຈົ້າຈະບໍ່ໄດ້ເກີດໄດ້ຢູ່ເຮືອນໃຫຍ່ນະ ເພາະວ່າເຂົາເຊື່ອຖືຜີ ເລືອດຕົກຢາງອອກ ມັນຕ້ອງລົງຢູ່ພີ້. ໃນເມື່ອກ່ອນເຂົາເຈົ້າຈະໄປເຮັດຢູ່ແຄມປ່ານະ. ອັນນີ້ຄືຫ້າງຕາເຂັມເຂົານະ. ໂອ້ ເຂົາເຈົ້າ ຜູ້ທີ່ເຮັດເຮືອນນະ ບາງຄົນກໍສັ່ງເຄື່ອງໃນມານຳພໍ່ຄ້ານີ້ ເຄື່ອງໃນໝູນະ. ບົວລອງກະ ບົວລອງຢວນ. ອໍ ບົວລອງຄືເຄື່ອງໃນໝູ. ອໍ ຕາຈາວ ເຍົາຕາດົງ. ມາຫ້ວຍໄວ້ປະ. ກິດຈະກຳຍາມສວາຍໆ ເຕັມຢູ່ແມ່ນ້ຳລຳເຊຢູ່ພີ້ຄືເກົ່າ. ຫຼັງຈາກສຳເລັດເສັດສິ້ນຈາກການຕຳເຂົ້ານະ ເຕັມຢູ່ພີ້ແລ້ວບາດນີ້ເລີຍ. ກະມູນບໍ່? ສາວຢູ່ບ້ານຜູ້ນີ້. ໂອ້ ກະມູນເນາະ. ງາມກວ່າໝູ່ແລ້ວນະ. ແດບຮະ. ອໍ ຜູ້ສາວເດ້. ແມ່ນເບິດບໍ່ ຜູ້ສາວເບິດບໍ່ ສາມຄົນນີ້? ບໍ່ ອັນນີ້ລະໄດ້ຜົວເລີຍ. ບໍ່ ເອົາເສື້ອແດງແມ່ນເບິດເນາະ. ມີຜົວມີລູກເລີຍ. ຫຼັງຈາກເສັດສິ້ນເຂົາເຈົ້າຕຳເຂົ້າລະ ແມ່ຍິງນະ ພາກັນລຸມລົງມາພີ້ໄດ໋ບາດນີ້. ເນື່ອງຈາກວ່າເຮົາອອກກຳລັງກາຍໃນຍາມເຊົ້ານະ ຊິມີການເຫື່ອອອກນີ້ນະ ຜ່ານຄວາມເມື່ອຍລ້າ ມາສຳຜັດກັບອາຍນ້ຳເຢັນໆ ຢູ່ແມ່ນ້ຳສາຍນີ້ລະ ຫ້ວຍສະຣີ ໃຫ້ນ້ອງຊາຍເຮົາກໍມາເຮັດຢູ່ເຮັດກິນ ເອົາເຄື່ອງໃນໝູທີ່ສັ່ງຊື້ມາແຕ່ພໍ່ຄ້າຫວຽດນາມທີ່ເອົາມາຂາຍ ເປັນຕະຫຼາດເຄື່ອນທີ່ນະ ຈັ່ງຊີ້ໄດ້ອັນຢູ່ອັນກິນນະ. ຍົກຕົວຢ່າງວ່າມື້ນີ້ເຮົາຊິເຮັດເຮືອນ ຊິປຸກເຮືອນ ແລ້ວກະຕ້ອງໄດ້ສັ່ງອໍເດີໄວ້ ສັ່ງອໍເດີ ມື້ນັ້ນມື້ນີ້ເອົາມາສົ່ງໃຫ້ຂ້ອຍເດີ ປະມານນີ້ ກໍເລີຍໄດ້ຊີ້ນມາແຕ່ງຢູ່ຄົວກິນສູ່ຍາດຕິພີ່ນ້ອງຜູ້ທີ່ມາເຮັດເຮືອນນັ້ນ. ເສື້ອແດງສອງຄົນນີ້ຈະເປັນຢູ່ໃນເກນເຂົາເອີ້ນວ່າຈັດຢູ່ໃນຜູ້ສາວແລ້ວ ອາຍຸກໍປະມານນ້ອຍໆນະ. ນີ້ ລູກຫຼານພາກັນມາພີ້ລະຍາມເຊົ້າ. ເທົ່າໃດນີ້ ເບິດນີ້ເທົ່າໃດ? 500,000 ບໍ່? 500,000 ເງິນຫວຽດ 500,000 ດົງເນາະ. ອໍ 500,000 ເທົ່າເງິນກີບຄືເກົ່າ ມັນເປັນເງິນທ້ອງຖິ່ນເນາະ. ເງິນທ້ອງຖິ່ນ 500,000 ກີບຄືເກົ່າ. ແຕ່ກີ້ນີ້ ໂອ້ 20,000 ຕໍ່ 50 ນີ້ຄັກໄດ໋ ອັດຕາແລກປ່ຽນ. ເປັນຢູ່ເດ້. ຈະເປັນຕັບເປັນເຄື່ອງໃນໝູມາກິນ. ໂອ້ ໄລຍະທາງການມາສົ່ງເນາະ. ໂອ້ ເອົາມາແຕ່ຄືແຊັນ ເອົາມາແຕ່ຫວຽດໄດ້ເນາະ.